ທ້າວປໍ ເປັນຄົນຊົນເຜົ່າກຶມມຸຈາກພາກເໜືອຂອງ ສປປ ລາວ. ເຖິງວ່າຈະໃຊ້ຊີວິດຄົນດຽວ, ແຕ່ລາວກໍມີຄວາມສຸກກັບຊີວິດແບບລຽບງ່າຍໃນແຕ່ລະວັນຂອງລາວ. ໃນສະຖານທີ່ແຫ່ງນີ້, ຄວາມຊົງຈຳເຊິ່ງເຕັມໄປດ້ວຍຄວາມຮັກຂອງພັນລະຍາ ແລະ ລູກຊາຍທີ່ໄດ້ເສຍຊີວິດໄປແລ້ວນັ້ນ ເປັນສິ່ງທີ່ມີຄວາມໝາຍຕໍ່ລາວທີ່ສຸດ. ແຕ່ທຸກສິ່ງໄດ້ປ່ຽນໄປຢ່າງກະທັນຫັນ ຫຼັງຈາກທີ່ໄດ້ຍິນສຽງເຄາະປະຕູດັງຂຶ້ນ. ສະບາຍເລີ ແມ່ອາມາຈານໂອຍດ້ວຍບໍ່? ມີຄົນໃນເຜົ່າກຶມມຸບອກວ່າ ມີບໍລິສັດຂຸດຄົ້ນບໍ່ແຮ່ທາດກຳລັງຈະມາເອົາທີ່ດິນຂອງລາວ ແລະ ລາວຕ້ອງໄດ້ຍ້າຍອອກໄປຈາກດິນຕອນນີ້ພາຍໃນໜຶ່ງອາທິດ. ສິ່ງນີ້ໄດ້ເຮັດໃຫ້ປໍຕົກໃຈຢ່າງແຮງ. ຄວາມຊົງຈຳທີ່ສວຍງາມທັງໝົດຂອງລາວຢູ່ສະຖານທີ່ແຫ່ງນີ້ກຳລັງຈະຖືກລັກໄປໃນໄວໆນີ້. ດ້ວຍຄວາມຄຽດແຄ້ນ, ທັນໃດນັ້ນ ປໍກໍໄດ້ເອົາມີດຂອງຕົນຂຶ້ນມາຊີ້ໃສ່ຄໍຊາຍຄົນນັ້ນ. ປະເທດໂຕດີ ໂມເດໂອ ອຳເມີເດບຽນ ຈິແຕປັນເດີ ຣີມົກ ກັບພີໂຕອອງເດອີ ເມືອງບໍລິສັດປໍ. ມື້ຕໍ່ມາ, ປໍໄດ້ຍິນສຽງດັງແຮງຢູ່ນອກເຮືອນຂອງລາວ. ລາວເຫັນລົດຈົກໃຫຍ່ສອງຄັນ ພ້ອມດ້ວຍກຸ່ມຄົນຈຳນວນໜຶ່ງ. ບາງຄົນກໍໄດ້ຖືອາວຸດປືນ. ແມ່ອາເວລາເມື່ອອາທິດຈະຕ້ອງໄປຮຽນຈາກປະເທດໂຕດີ ຫາກແມ່ອາເວລາຫຼັກຖານແມ່ເມືອເຈົ້າຂອງປະເທດກີແທ້. ປໍຈື່ໄດ້ວ່າ ຕົນມີເອກະສານທີ່ຈະພິສູດກຳມະສິດໃນທີ່ດິນຂອງລາວ. ລາວໄດ້ພະຍາຍາມຊອກຫາເອກະສານດັ່ງກ່າວ ໂດຍບໍ່ຮູ້ອິດຮູ້ເມື່ອຍ, ແຕ່ກໍບໍ່ເຫັນ. ປໍໄດ້ຂໍຄວາມຊ່ວຍເຫຼືອໂດຍການໂທຫາຫ້ອງການຂອງພາກລັດທີ່ໃກ້ທີ່ສຸດ ເພື່ອການຊ່ວຍເຫຼືອທາງດ້ານກົດໝາຍ ເພື່ອປົກປັກຮັກສາທີ່ດິນຂອງລາວໄວ້. 1 ຊົ່ວໂມງຜ່ານໄປ, ແຕ່ກໍບໍ່ມີໃຜຮັບສາຍ. ລາວໄດ້ຕັດສິນໃຈຍ່າງລົງຈາກເທິງພູ ແລະ ໃຊ້ເວລາຍ່າງເຖິງ 2 ຊົ່ວໂມງ ເພື່ອໄປຫາຫ້ອງການຂອງພາກລັດທີ່ໃກ້ທີ່ສຸດ. ໃນທີ່ສຸດ, ລາວກໍຍ່າງໄປຮອດຈຸດໝາຍປາຍທາງ, ແຕ່ວ່າປະຕູຫ້ອງການກໍໄດ້ລັອກຢູ່. ດ້ວຍຄວາມກັງວົນ, ປໍໄດ້ຕັດສິນໃຈຈ້າງລົດເມໄປນະຄອນຫຼວງວຽງຈັນ ເພື່ອໃຫ້ແນ່ໃຈວ່າລາວຈະໄດ້ຮັບການຊ່ວຍເຫຼືອທາງດ້ານກົດໝາຍຕາມທີ່ລາວຕ້ອງການ. ເຊົ້າມື້ຕໍ່ມາ, ຫຼັງຈາກຕື່ນນອນຢູ່ຂ້າງຫ້ອງການຂອງພາກລັດ, ລາວໄດ້ເຂົ້າໄປຫ້ອງການທັນທີ ເພື່ອສອບຖາມກ່ຽວກັບເອກະສານທີ່ດິນຂອງລາວ. ປໍ ໂດຍທີ່ບໍ່ໄດ້ເວົ້າຫຍັງຈັກຄຳ, ລາວຕ້ອງໄດ້ຍ້າຍໃຫ້ໄປຫາຄົນຕໍ່ໆໄປ ແລະ ຕໍ່ໆໄປອີກ ແລະ ໂຕະຕໍ່ໆໄປ ຕໍ່ໄປອີກ ຈົນລາວໄດ້ພົບກັບວັນ, ເຈົ້າໜ້າທີ່ຜູ້ຊາຍທີ່ທັກທາຍລາວຢ່າງອົບອຸ່ນດ້ວຍຮອຍຍິ້ມ. ໂອ ຟັງບໍ່ຢາກໂອ ບໍ່ຢາກຕາປະເທດລາຍການໂອແນ່. ປໍເລີ່ມເວົ້າເຖິງເອກະສານທີ່ດິນທີ່ລາວຕ້ອງການ, ແຕ່ທ້າວວັນກໍບໍ່ສາມາດເຂົ້າໃຈພາສາກຶມມຸໄດ້. ດຽວຂ້ອຍໄປຊອກຄົນທີ່ຈະສາມາດຊ່ວຍເຈົ້າເດີ້. ຈະຕ້ອງມີໃຜຄົນໃດໜຶ່ງທີ່ສາມາດເວົ້າພາສາກຶມມຸໄດ້. ຂ້ອຍສັນຍາວ່າຂ້ອຍຈະຊອກຜູ້ແປພາສາໃຫ້ເຈົ້າຈົນໄດ້. ປໍບໍ່ເຂົ້າໃຈວ່າວັນເວົ້າຫຍັງກັບລາວ. ຍິ່ງເວລາຜ່ານໄປ, ຄວາມກັງວົນຂອງລາວກໍເພີ່ມຂຶ້ນເລື້ອຍໆ. ໃນອີກບໍ່ພໍເທົ່າໃດມື້, ເຮືອນຂອງລາວຈະເປັນພຽງຊາກຫັກພັງ ພ້ອມກັບຄວາມຊົງຈຳທີ່ດີໆຕະຫຼອດຊີວິດຂອງລາວ. ຖ້າຫາກເຈົ້າຢູ່ເຫດການດຽວກັນກັບປໍ, ເຈົ້າຈະເຮັດແນວໃດກັບສະຖານະການແບບນີ້? ມີວິທີການ ຫຼື ຊ່ອງທາງໃດທີ່ສາມາດແກ້ໄຂຂໍ້ຂັດແຍ່ງແບບນີ້ໄດ້?